ຕອນນີ້ເດືອນໃດຊິໄດ້ເກັບ? ເດືອນກຸມ. ເກັບເອົາຕົວມັນໃຫຍ່ເນາະ ໃຫຍ່ຕົວໜຶ່ງເນາະ ມັນຄືຈັ່ງເກັບເນາະ. ກໍທັກທາຍພີ່ນ້ອງ ມັນກໍລົງຮົ້ວລົງສວນຄືເກົ່າພີ່ນ້ອງເອີຍ. ລົງສວນໝາກເວີປູກໃໝ່ ຟ້າແດດຫຼາຍວັນແລ້ວພີ່ນ້ອງເອີຍ ແຫ້ງແລ້ງປີນີ້ກໍໄດ້ ປູກໝາກເວີກໍປູກໃໝ່ຕາຍໄປນຳແດ່. ພວມເລີ່ມປູກໃໝ່ພີ່ນ້ອງເອີຍ ຈັກຊິໄດ້ຫຼືແນວໃດ ເປັນໝາກເປັນໜ່ວຍຢູ່ບໍ່ຫຼືແນວໃດພີ່ນ້ອງເອີຍ. ປີນີ້ກໍມັນແຫ້ງແລ້ງແດ່ ກໍໄດ້ຫົດເອົານຳແດ່ພີ່ນ້ອງເອີຍ. ດ້ານນັ້ນເພິ່ນກໍສັກຖົ່ວດິນພີ່ນ້ອງ ປູກໄດ້ປະມານເດືອນປາຍ ຕາຍໄປນຳກໍມີ. ປະມານ 5-6 ເດືອນພີ່ນ້ອງ ມັນຈັ່ງຊິໄດ້ເປັນດອກເປັນໝາກ ມັນກໍໃຊ້ເວລາປູກໝາກນີ້ກໍໄດ້ ແຕ່ວ່າມັນກໍກຸ້ມຫຼາຍປີພີ່ນ້ອງ ສ່ຳຊິຂຶ້ນມາເຖິງຄ້າງ ຄ້າງກໍບໍ່ທັນໄດ້ສັກພີ່ນ້ອງເອີຍ. ແຕ່ສູ້ໄປນີ້ແຫຼະ ຫົດມາກໍໄດ້ຫຼາຍເຕີບແລ້ວພີ່ນ້ອງ 250 ຂຸມ ແຕ່ວ່າມັນຕາຍໄປນຳ ກໍຊິຍັງຢູ່ປະມານ 180-90 ແລ້ວພີ່ນ້ອງເອີຍ. ເບື້ອງຄອບຄົວເພິ່ນກະໃສ່ຖົ່ວດິນພີ່ນ້ອງ ຍັງໃສ່ຢູ່. ແລ້ວນີ້ກະຊິໄປເກັບໝາກເວີ ຫຼືວ່າຝັກແມ້ວພີ່ນ້ອງເອີຍ. ຈັກຊິໄດ້ຈັກໂລ ຈັກຊິໄດ້ຈັກຖົງພີ່ນ້ອງ. ເບິ່ງໄປນຳກັນພີ່ນ້ອງເອີຍ. ໃສ່ຫຼັກໄມ້ ອັນນີ້ພີ່ນ້ອງ ເຂົາເອີ້ນຫຼັກໄມ້ຫວານ ແຖວນີ້ເພິ່ນເອີ້ນ. ນີ້ຕົ້ນມັນພີ່ນ້ອງ ຕົ້ນໃຫຍ່ລຳໃຫຍ່ເລີຍ. ຊ່ວງນີ້ມັນແດດພີ່ນ້ອງເອີຍ ແຫ້ງແລ້ງ ປູກໃໝ່ຮາກບໍ່ທັນລົງເລິກ ກໍເລີຍວ່າຕາຍໄປນຳ. ແນວກໍບໍ່ພໍພີ່ນ້ອງ ໄປເອົານຳພີ່ນຳນ້ອງມາ ຂໍນຳພີ່ນຳນ້ອງມາປູກ. ໃສ່ເດືອນນີ້ ເດືອນໃດຊິໄດ້ເກັບ? ເດືອນກຸມັນ ເດືອນ 11 ນີ້ຮອດແລ້ງເນາະ. 3 ເດືອນບໍ່ ຖົ່ວດິນນີ້? 3 ເດືອນ ສາມຊິໄດ້ເກັບໄດ້ກຸ. ບໍ່ຫຼ້າບໍ່ປູກຕອນນີ້ ເດືອນນີ້ນະ ມັນເດືອນ 6 ແລ້ວເດ້ນີ້. ເອີ ມັນກໍຫຼ້າແດ່ ຢາກຫຼ້າແດ່ເນາະ. ມັນກໍຫຼ້າ. ປີນີ້ກໍ ຜັກແລ້ວກໍຊິໄປເກັບໝາກເວີພີ່ນ້ອງເອີຍ ຫຼືຝັກແມ້ວແຫຼະ ນີ້ ຂ້າງໃກ້ໆນີ້. ເປັນເຈົ້າປູກໃໝ່ພີ່ນ້ອງເອີຍ. ໂຮມນ້ຳມາໃສ່ຟຸຍພີ່ນ້ອງ ໃສ່ຟຸຍນີ້ກໍຕັກຫົດເອົາ ກໍບໍ່ໄກຈາກເຮືອນພໍປານໃດດອກພີ່ນ້ອງເອີຍ. ຕັດໃບມັນອອກພີ່ນ້ອງເອີຍ ສາງ ຄັນບໍ່ເອົາໃບແກ່ອອກມັນກະຕຶກໂພດພີ່ນ້ອງ ມັນກະບໍ່ມີໝາກ ໝາກບໍ່ຢາກຈັບພີ່ນ້ອງເອີຍ ຕ້ອງໄດ້ດຶງໃບທີ່ວ່າມັນແກ່ມັນອັນນັ້ນອອກ ຈັ່ງຊິໂທຫາແມ່ຄ້າ ຊິໄດ້ຖົງເທົ່າໃດພີ່ນ້ອງເອີຍ ມື້ນີ້ກໍໄດ້. ນີ້ກໍຊິເປັນຖົ່ວດິນພີ່ນ້ອງ ຖົ່ວດິນຫຼືຖົ່ວລິສົງແຫຼະ ຫຼົກໄປນຳແດ່ລະ ປູກແນວລະເລັກແນວລະນ້ອຍພີ່ນ້ອງເອີຍ. ດຶງໃບແກ່ອອກ. ໝາກກໍເປັນດີຢູ່ພີ່ນ້ອງ ແຕ່ວ່າຄ້າງມັນບໍ່ໃຫຍ່ ມັນບໍ່ຫຼາຍ ເນື້ອທີ່ມັນຈຳກັດຢູ່ບ່ອນນີ້ ກໍເລີຍວ່າໄປເຮັດຂ້າງເບື້ອງນັ້ນກວ້າງແດ່. ໝາກກໍບໍ່ຢາກງາມ ຝົນບໍ່ຕົກຮຳ ມັນບໍ່ຕຶງບໍ່ເຕັມ. ຕັດໃບມັນພີ່ນ້ອງ ຄັນບໍ່ຕັດກໍໃບຕຶບ ໃບມັນແກ່ກໍຕັດອອກ ຈົ່ງໄວ້ແຕ່ໃບອ່ອນ. ກໍຖ້າເປັນຖົ່ວນີ້ກໍໄດ້ຢູ່ປະມານສາມສີ່ຖົງຫັ້ນແຫຼະ ຄັນໄລ່ເປັນໂລກໍຊິປະມານເກືອບ 100 ໂລ ປານນັ້ນແຫຼະ. ຈັກຂຸມຢູ່ນີ້ຈະປູກ? 20-30 ຂຸມ ກໍບໍ່ກວ້າງເນາະ ມັນກໍບໍ່ຫຼາຍ ປູກໄວ້ພໍໄດ້ກິນ ແຕ່ມັນກໍເປັນແດ່ກໍພໍໄດ້ແກ້ໄຂໄປນຳ ຂາຍເລັກໆນ້ອຍໆ ດ້າມຖົງສອງຖົງພີ່ນ້ອງເອີຍ. ເກັບຫຼາຍສຸດໄດ້ຈັກຖົງຢູ່ໃນນີ້? ໂອ້ ເກັບຫຼາຍສຸດໄດ້ແຕ່ສາມຖົງພີ່ນ້ອງເອີຍ. ມັນກະບາງເທື່ອມັນກະຕາຍແດ່ ບໍ່ທົ່ວຂ້າງ ຕາຍໄປນຳ ມັນມີແມງກັດເຄືອມັນ. ມື້ນີ້ຊິເກັບແຕ່ບໍ່ມື້ນີ້? ບໍ່ ຖົງເທົ່າໃດມື້ນີ້? ໂອ້ ວານນີ້ 150,000 ບໍ່ ຈັກຊິຂຶ້ນຊິລົງເນາະ. ຄັນໄດ້ຖົງໜຶ່ງກໍໄດ້ແຕ່ 150,000 ເອົາ ກະຢ່າມັນ ສອງສາມມື້ກໍເກັບອີກ. ມັນກະໃຫຍ່ໄວພີ່ນ້ອງເອີຍ ຄັນເຮົາຫົດນ້ຳໄດ້ມັນກະໃຫຍ່. ຄັນຍາມຝົນນີ້ກະສາມມື້ເກັບເທື່ອໜຶ່ງ ສາມມື້ເກັບເທື່ອໜຶ່ງ ສາມມື້ເກັບເທື່ອໜຶ່ງພີ່ນ້ອງເອີຍ. ໝາກນີ້ກໍປູກງ່າຍຢູ່ ງ່າຍຄືຍາກ ຍາກຄືງ່າຍ ຊ່ວງເຮົາປູກໃໝ່ແຫຼະ ຊ່ວງມັນຍັງນ້ອຍ ຕົ້ນມັນຍັງນ້ອຍ ມັນກໍຊິປູກຍາກແດ່. ເກັບເອົາແຕ່ໝາກໃຫຍ່ບໍ່? ໝາກໃຫຍ່ສ່ຳໜຶ່ງເນາະ ອີກມື້ອື່ນມື້ຮືຈັ່ງເກັບອີກ. ຖ້າຊິເກັບເລີຍມັນກໍໝາກເງາະ. ຈັກຖັງຈຶ່ງໄດ້ຖົງໜຶ່ງ? ຈຶ່ງໄດ້ສອງຖັງບໍ່? ສອງຖັງ ສອງຖັງໄດ້25 ໂລເນາະ. ເກັບມັນໄດ້ສອງຖົງເລີຍກໍບໍ່ໄດ້ບໍ່? ກະເທີນບໍ່? ຢ້ານຊິໄດ້ເກັບໝາກນ້ອຍເດ້ ເອົາໄວ້ເກັບມື້ອື່ນມື້ຮືເນາະ. ຖ້າມັນໄດ້ກໍເກັບເນາະ ຖ້າມັນໄດ້ກໍເກັບ ຄັນບໍ່ໄດ້ກໍຈຳເປັນ. ໝາກແນວ ເກັບມາປົກໄວ້ ເລີ່ມແຕກແລ້ວ. ທີແລກຊິເປັນແບບຊີ້ພີ່ນ້ອງ ປົກແລ້ວກໍຊິແຕກອອກມາແບບຊີ້ ແຕກອອກມາກໍຊິມີຮາກແບບຊີ້ອີກ ມີຮາກແລ້ວກໍໄປປູກ ພີ່ນ້ອງ. ນີ້ ຕົວນີ້ກໍເປັນໜໍ່ແຫຼະ ໜໍ່ມັນຂຶ້ນລວງນີ້ ເຮົາກໍປູກລວງນີ້ພີ່ນ້ອງ ແຍ່ໃສ່ແບບຊີ້. ໃບແກ່ກໍມາຕັດອີກ. ຖົງໜຶ່ງກໍ25 ໂລ ພີ່ນ້ອງເອີຍ 25 ໂລ. ຂາຍມື້ວານນີ້ 150,000 ມື້ນີ້ຈັກຊິລົງຈັກຊິຂຶ້ນ. ສ່ວນຫຼາຍຍາມແລ້ງມັນຈັ່ງມີລາຄາ, ຊ່ວງນັ້ນມັນກະໄດ້ລົງທຶນຫຼາຍ. ພໍດີໄດ້ຖົງໜຶ່ງພີ່ນ້ອງເອີຍ, ບໍ່ເອົາຖົງຢາງມາ, ມັນບໍ່ໄກກະ ບໍ່ ອັນນະ ມັນບໍ່ໄກກະ ຢາງ 80,000 ບໍ່ໄກກະເລີຍໃສ່ລໍ້ເອົາພີ່ນ້ອງເອີຍ. ຜ່ານສວນກາເຟນີ້ກະຮອດເຮືອນແລ້ວພີ່ນ້ອງ, ຖືຖົງມາຖົງດຽວ. ຊິໄດ້ຢູ່ສອງຖົງພີ່ນ້ອງເອີຍ. ໃນອີກຄັ້ງໜຶ່ງພີ່ນ້ອງເອີຍ ກໍໄດ້ສອງຖົງ. ນີ້ຖົງທີສອງ ກໍຊິໄດ້ສອງຖົງແຫຼະພີ່ນ້ອງເອີຍ. ລາຄາຖົງ 150,000 ກໍຊິຢູ່ປະມານ 300,000 ຊິໄດ້ 300,000 ຫຼືຊິຂຶ້ນກວ່ານັ້ນ ຫຼືຊິລົງກໍບໍ່ຮູ້ພີ່ນ້ອງ. ຖາມແມ່ຄ້າບໍ່ທັນໄດ້ເກັບເລີຍ. ຄ້າງກໍບໍ່ໃຫຍ່ແດ່ ກໍບໍ່ໄດ້ຫຼາຍ. ຕ້ອງໄດ້ຈັດຄັກແນ່ພີ່ນ້ອງເອີຍ ຢ້ານນ້ຳໜັກມັນບໍ່ຮອດ. ຖົງໜຶ່ງກໍ 25 ໂລ ພໍດີ 50 ໂລມື້ນີ້. ຄັນໃສ່ບໍ່ຄັກກໍມັນບໍ່ຮອດ 25 ໂລກໍບໍ່ໄດ້ເລີຍພີ່ນ້ອງ ຕ້ອງໄດ້ໃສ່ໃຫ້ມັນຮອດ. ຄັນເປັນໝາກເຂືອມັນ 20 ໂລພີ່ນ້ອງເອີຍ ເຂືອເພິ່ນໃຫ້ໃສ່ 20 ໂລ. ເປັນໝາກເວີ ຫຼືວ່າຜັກແມ້ວນີ້ຖືກຢູ່ 25 ໂລ. ເກັບໝາກເວີກໍຄືໄດ້ສອງຖົງພີ່ນ້ອງເອີຍ ໄດ້ 50 ໂລ. ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມ ແລະ ຮັບຊົມພີ່ນ້ອງ. ໂຊກດີ ໂຊກດີ.